ດຽວມາເບິ່ງອໍເດີໝັ້ນໃຈຂອງຂ້ອຍທຸກຄົນເນາະ. ທຸກຄົນສັງເກດເບິ່ງວອລຸມ MACD ເດີເນາະ, ວອລຸມ MACD ເດີທຸກຄົນ, ບໍ່ແມ່ນວອລຸມໂຕນີ້ເດີ. ດຽວລາວບອກກ່ອນ ນີ້ເຫັນບໍ່? ແທ່ງກ່ອນໜ້າໃຫຍ່ກວ່າແທ່ງໂຕທີສອງນີ້ ໃຫ້ເຮົາຕາມຊື້ຂຶ້ນໄປເດີ. ຂ້ອຍຈະຊື້ອໍເດີນີ້ໄປທີ່ 60 ຫຼຽນເດີ, ຊື້ຂຶ້ນໄປທຸກຄົນນະ. ອໍເດີນີ້ໝັ້ນໃຈ 90% ທຸກຄົນ, ຈະໃດກໍຕ້ອງຂຶ້ນປິດຂຽວໃຫ້ຂ້ອຍໄດ້ເນາະ. ດຽວມາເບິ່ງໄປນຳຂ້ອຍທຸກຄົນເນາະ ວ່າຈະສາມາດປິດຂຽວໃຫ້ຂ້ອຍໄດ້ບໍ່ເນາະ. ຄ່ອນຂ້າງວ່າໝັ້ນໃຈໄດ້ທຸກຄົນເນາະ ໃນອໍເດີນີ້ເນາະ. ເຫັນບໍ່? ປັດຈຸບັນນີ້ກໍດີດຂຶ້ນຕາມເທັກນິກຂອງຂ້ອຍເນາະ. ດຽວມາເບິ່ງໄດ້ໃນຈຸດໆນີ້ເນາະ, ອອກໄປທີ່ 60 ຫຼຽນເນາະ. ຄ່ອນຂ້າງວ່າໝັ້ນໃຈທຸກຄົນ, ໃນອໍເດີນີ້ໝັ້ນໃຈສຸດທຸກຄົນ. ເຫັນບໍ່? ໜ້າຈະບໍ່ມີບັນຫາແລ້ວທຸກຄົນ, ເຫັນບໍ່? ສວຍ ວິນງາມໆ. ໂອເຄ ສວຍ ສວຍທຸກຄົນ. ນີ້ເຫັນບໍ່? ເມື່ອໃດວອລຸມ MACD ເລີ່ມໃຫຍ່ ເລີ່ມໃຫຍ່ແບບນີ້ ເຮົາກໍຕາມຊື້ຂຶ້ນໄປໄດ້ເດີທຸກຄົນເດີເນາະ. ມັນບົ່ງບອກວ່າແຮງຊື້ໃນຈຸດນີ້ມີຫຼາຍເນາະ, ເຫັນບໍ່? ນີ້ຄືກັນເນາະ, ໃນເມື່ອໃດ MACD ເລີ່ມລົງ ເລີ່ມລົງ ເຫັນບໍ່? ເລີ່ມໃຫຍ່ ເລີ່ມໃຫຍ່ ເລີ່ມໃຫຍ່ແບບນີ້ ເຮົາກະຂາຍລົງມາເນາະ, ບວກກັບການ money management ເງິນຂອງເຮົາເດີທຸກຄົນເດີ ໃນການເທຣດ. ດຽວຂ້ອຍຈະອອກອີກໜຶ່ງອໍເດີເບິ່ງເນາະ, ໄປ 50 ອໍເດີນີ້ ຊື້ຂຶ້ນໄປອີກທຸກຄົນເນາະ. ເຫັນບໍ່? ສາເຫດທີ່ວ່າຂ້ອຍກົດຊື້ກໍຍ້ອນວ່າ ເຫັນບໍ່? ວອລຸມ MACD ນີ້ໃຫຍ່ກວ່າແທ່ງກ່ອນໜ້າເດີ, ຂ້ອຍກໍເລີຍຕັດສິນໃຈກົດຊື້ເນາະ. ດຽວມາເບິ່ງໃນອໍເດີນີ້ວ່າຈະສາມາດປິດຂຽວໃຫ້ຂ້ອຍໄດ້ບໍ່. ຄ່ອນຂ້າງໝັ້ນໃຈທຸກຄົນໃນຈຸດນີ້, ໄປຢູ່ທີ່ 50 ເດີເນາະ. ດຽວມາເບິ່ງທຸກຄົນເນາະ. ບໍ່ວິນບໍ່ເປັນຫຍັງເນາະ, ແຕ່ຂ້ອຍກໍເຊື່ອໝັ້ນທຸກຄົນເນາະ ວ່າຈະໃດກໍຕ້ອງວິນເນາະ ໃນອໍເດີຂອງຂ້ອຍເນາະ, ຕາມເທັກນິກວອລຸມ MACD ເດີທຸກຄົນເດີ. ເຫັນບໍ່? ສວຍ ອອກໄປທີ່ສອງອໍເດີເນາະ, ໜ້າຈະບໍ່ມີບັນຫາແລ້ວໃນອໍເດີນີ້. ສວຍທຸກຄົນ ນີ້ເດີ ສອງອໍເດີທຸກຄົນ ເຫັນບໍ່? ອອກໄປ 60 ເນາະ ແລ້ວກະ 50 ເນາະ ສອງອໍເດີທຸກຄົນ ແບບເບົາໆເນາະ ເທຣດຕາມວອລຸມ MACD ເນາະ. ທຸກຄົນກໍລອງເອົາໄປສຶກສາເບິ່ງເນາະ ສຳລັບເທັກນິກເທຣດຕາມວອລຸມ MACD ນີ້ເດີເນາະ. ສຳລັບຄລິບວິດີໂອນີ້ກໍບໍ່ໄດ້ເປັນການຊັກຊວນໃຜເຂົ້າມາລົງທຶນເດີທຸກຄົນເດີເນາະ. ໃຜທີ່ວ່າຈະລົງທຶນເນາະ ໃຫ້ຜູ້ນັ້ນສຶກສາໃຫ້ມັນດີໆກ່ອນເດີເນາະ. ປັດຈຸບັນນີ້ຂ້ອຍກະມາເທຣດຢູ່ຄາເຟເນາະ, ນີ້ບັນຍາກາດຢູ່ຄາເຟກໍຈະປະມານນີ້ທຸກຄົນ. ນີ້ມາກັບທີມງານເນາະ ສີ່ຄົນເດີທຸກຄົນເດີ.